ອ້າວ ກາບທັກທາຍສະຫວັດດີເນາະ. ໂອ້ ມື້ນີ້ຝົນຕົກພີ່ນ້ອງເອີຍ. ນີ້ກໍເປັນໄຮ່ເປັນສວນເນາະ ເຄື່ອງປູກຂອງຝັງກໍເຕັມຢູ່ໃນໄຮ່ໃນສວນນີ້ແຫຼະ. ມາທາງນີ້ກໍເປັນຕະກ້າເນາະ ທາງນີ້ກໍໄດ້ ກ້າຫວ່ານແທ້ໆ ຝົນຕົກຮ່ຳພີ່ນ້ອງ. ເຂົ້າມັນໄຫຼໄປໂຮມດຽວ ເປັນຫຍຸ້ມເປັນຫຍຸ້ມ ເປັນກໍເປັນກໍນະ. ອັນນີ້ຈະງາມເລີຍ ອັນນີ້ອອກຍາວແລ້ວເນາະ ຕອນນີ້ກໍໄດ້. ນີ້ເປັນຕະກ້າທັງໝົດເລີຍ. ທາງພຸ້ນເຂົາກໍກຳລັງຊິຫວ່ານໃໝ່ເນາະ. ຝົນຕົກພີ່ນ້ອງເອີຍ ມື້ນີ້ຝົນຕົກ ໂອ້ຍ. ນີ້ກໍເປັນຂອງປູກເນາະ. ໂອ້ຍ ລຳບາກແລ້ວພີ່ນ້ອງເອີຍ ມື້ນີ້ຝົນຕົກ. ນີ້ກໍເປັນສວນມັນສຳປະຫຼັງເນາະ ນີ້ກໍໄດ້ ນີ້. ຝົນຕົກມື້ນີ້ ໂອ້ ກ້າກໍງາມເນາະ ຂຽວງາມເລີຍນີ້. ນີ້ກ້າສັກເດີ ນີ້ເດີ ສັກເອົາເນາະ ແປງນີ້ເນາະ. ນີ້ເປັນຫວ່ານເນາະ ຫວ່ານເອົາ. ຖ່າຍເຂົາຫວ່ານກ້າໃຫ້ເບິ່ງ. ນີ້ກໍເປັນໝາກສາລີເນາະ ແມ່ປູກໄວ້ຕາມຄັນນານີ້ ໂອ້ ອອກງາມເລີຍນີ້ ບໍ່ທຳມະດາ. ນີ້ກ້າສັກອັນນີ້ ສັກມື້ນັ້ນເນາະ ກຳລັງອອກນີ້ ຂຽວງາມເລີຍ. ທາງນີ້ເຂົາກຳລັງຫວ່ານໃໝ່ ຫວ່ານກ້າ. ທາງພຸ້ນກໍເປັນຖຽງນາເນາະ ໂອ້ ຢູ່ໄກໆພຸ້ນນະ. ຂໍຈົບຄລິບພຽງເທົ່ານີ້ເນາະ ຝົນຕົກຮ່ຳຫຼາຍ ໂອ້ ມືດເລີຍມື້ນີ້.